ມາທຸກຄົນ ມື້ນີ້ຊິມາເວົ້າເລື່ອງພີ່ນ້ອງ ພີ່ນ້ອງແບບວ່າມາເວົ້າຄວາມຕອນທີ່ພໍ່ກັບແມ່ ຫຼືວ່າຜົວກັບເມຍຈະປາກັນຫັ້ນນະທຸກຄົນ. ຢາກໃຫ້ຜູ້ເປັນພໍ່ ຫຼືວ່າຜູ້ເປັນແມ່ຄິດເນາະ ແມ່ນຢູ່ເຮົາເອົາພວກທີ່ວ່າເອື້ອຍນ້ອງມາເວົ້າ ແລະເວົ້າໃຫ້ຊະນະຫັ້ນນະທຸກຄົນ ເວົ້າໃຫ້ຊະນະ ແຕ່ເວລາທີ່ເຈົ້າຊະນະໄປແລ້ວ ເພາະພວກນັ້ນເຂົາບໍ່ໄດ້ມາເບິ່ງມາດູແລເຈົ້າໃດ ຄົນທີ່ດູແລເຈົ້າກໍຄືລູກຂອງເຈົ້າເນາະ. ບາງຄົນຫັ້ນນາ ປາກັບເມຍ ຫຼືວ່າປາກັບຜົວໄປແລ້ວ ແລ້ວຊັບສົມບັດຕົກເປັນຂອງຜົວ ຫຼືວ່າຕົກເປັນຂອງເມຍ ກໍແລ້ວແຕ່ເນາະ ແລ້ວບໍ່ຍອມໃຫ້ລູກ ເພາະວ່າສົມມຸດເດີ ສົມມຸດວ່າມັນຕົກເປັນຂອງຜົວ ຕົກເປັນຂອງຜົວແລ້ວຜົວບໍ່ຍອມໃຫ້ລູກ ເພາະວ່າຢ້ານເມຍນັ້ນມາຢູ່ນຳລູກ. ຂ້ອຍຢາກຖາມວ່າ ບັດເຈົ້າເຖົ້າເຈົ້າແກ່ໄປແລ້ວ ໃຜຊິເປັນຄົນດູແລເຈົ້າ? ໃຜຊິເປັນຄົນເບິ່ງແຍງເຈົ້າ? ຖ້າລູກເຈົ້າບໍ່ເບິ່ງເຈົ້າ ແລ້ວໃຜຊິເປັນຄົນເບິ່ງເຈົ້າ? ພວກທີ່ເຂົາມາເວົ້າຄວາມໃຫ້ເຈົ້າຫັ້ນນາ ເຂົາຊິເບິ່ງເຈົ້າບໍ່? ຢາກໃຫ້ຄິດເນາະ ສຳລັບຄົນທີ່ແບບວ່າຕົກຢູ່ໃນສະຖານະການນີ້ ພວກທີ່ແບບວ່າເອື້ອຍນ້ອງທີ່ມາເວົ້າຄວາມໃຫ້ຫັ້ນນະ ຫາແຕ່ລາຍຊະນະ ພວກທີ່ແບບວ່າຍຸແບບວ່າບໍ່ຕ້ອງໃຫ້ຫົວມັນ ໃຫ້ລູກກະສ່ຳໃຫ້ແມ່ ຫຼືວ່າໃຫ້ລູກກະສ່ຳໃຫ້ພໍ່ນັ້ນນາ ບໍ່ຕ້ອງໃຫ້ຫົວມັນຢູ່ນັ້ນນາທຸກຄົນ. ຢາກໃຫ້ຄິດຫຼາຍໆ ຢາກໃຫ້ຄິດແລ້ວຄິດອີກ ວ່າຕອນເຖົ້າໄປແລ້ວ ຫຼືວ່າເຮົາບໍ່ສາມາດຊ່ວຍຕົວເອງໄດ້ແລ້ວ ເອື້ອຍນ້ອງເຈົ້າ ພວກທີ່ມາເວົ້າຄວາມໃຫ້ເຈົ້າຫັ້ນນາ ເຂົາຊິມາດູແລເຈົ້າບໍ່? ເຂົາຊິມາມ້ຽນຂີ້ມ້ຽນຍ່ຽວເຈົ້າບໍ່? ໃຫ້ຄິດຄັກໆເດີ ພວກທີ່ວ່ານະ ພວກທີ່ວ່າຄິດແບບນີ້ຫັ້ນນາ ຄວາມຄິດແບບນີ້ຫັ້ນນາ ຂ້ອຍວ່າສ່ວນສິ່ງທີ່ດີຫັ້ນນາ ເຈົ້າຄວນເອົາໃຫ້ລູກ ຊັບສົມບັດ ຫຼືວ່າອີ່ຫຍັງ ເຈົ້າຕ້ອງແບ່ງໃຫ້ລູກ ບໍ່ແມ່ນຊິຄິດແຕ່ວ່າຢ້ານເມຍ ຫຼື ຜົວມາຢູ່ນຳລູກ ເພາະວ່າເວລາເຈົ້າເຖົ້າໄປ ລູກເທົ່ານັ້ນທີ່ຈະເບິ່ງເຈົ້າໄດ້ດີກວ່າໝູ່ ລູກເທົ່ານັ້ນທີ່ຈະດູແລເຈົ້າ. ສຳລັບເອື້ອຍນ້ອງ ພວກທີ່ວ່າມາເວົ້າຄວາມໃຫ້ຫັ້ນນາ ເຂົາເບິ່ງເຈົ້າກໍພໍປູໆປາໆ ແຕ່ຄົນທີ່ຕັດເຈົ້າບໍ່ຂາດ ຄືລູກຂອງເຈົ້າເທົ່ານັ້ນ. ຢາກໃຫ້ຄິດຄັກໆເນາະ ຢາກໃຫ້ຄິດແລ້ວຄິດອີກ ເພາະວ່າຂ້ອຍຫັ້ນເຫັນມາແລ້ວ ຟັງຄວາມເອື້ອຍນ້ອງເກີນໄປ ແລ້ວບໍ່ຍອມເອົາຫຍັງໃຫ້ລູກເລີຍ ຄືແມ້ກະທັ່ງເສື້ອຜ້າ ຫຼືວ່າຜ້າຫົ່ມແພປົກ ອີ່ຫຍັງກໍແລ້ວແຕ່ ໝໍ້ແຫກແຕກກະໂປະ ຂົນເມືອຈົນເບິດ ຂົນເມືອເຮືອນແມ່ຈົນເບິດເນາະ ເຮືອນຊານກໍບໍ່ຍອມໃຫ້ລູກ ແລ້ວເຈົ້າຊິໃຫ້ລູກຂອງເຈົ້າຫັ້ນໄປຢູ່ໃສ? ແລ້ວລູກທີ່ວ່າເຮັດຂຶ້ນມາຫັ້ນນະ ເຮັດຂຶ້ນມາແລ້ວບໍ່ມີຄວາມຮັບຜິດຊອບເນາະ ຢາກໃຫ້ຄິດຄັກໆ ຢາກໃຫ້ຄິດແລ້ວຄິດອີກ ພວກທີ່ວ່າຕົກຢູ່ໃນສະຖານະການນີ້ຫັ້ນນາ ເພາະວ່າເອື້ອຍນ້ອງກໍສ່ຳເອື້ອຍນ້ອງທຸກຄົນ ເອື້ອຍນ້ອງກໍສ່ຳເອື້ອຍນ້ອງ ລູກ ສຸດທ້າຍລູກທີ່ຊິໄດ້ເບິ່ງແຍງເຈົ້າ ແຕ່ກໍແລ້ວແຕ່ຫຼາຍໆຄົນຄິດເນາະ.